ສູງ. Ryan Little. Good morning ທຸກຄົນ. ມື້ນີ້ຢາກຈະບອກທຸກຄົນວ່າເຮົາຈະມາເຮັດຄລິບທີ່ເຮົາຢູ່ບ້ານຊ່ວງກັກໂຕຄວາຣັນທາຍຂອງວິກິດໂຄວິດທຸກຄົນ. ມື້ໜຶ່ງທີ່ເຮົາຢູ່ບ້ານ ເຮົາສາມາດເຮັດຫຍັງໄດ້ແດ່? ຕ້ອງໄປອາບນ້ຳລະ. ໄປເບິ່ງກັນວ່າເຮົາຈະເຮັດຫຍັງແດ່ມື້ນີ້. ເຮົາຈະມາຖູຂ້ຽວລ້າງໜ້າກ່ອນ ເຮົາຈຶ່ງຊິໄປອາບນ້ຳ. Ryan Little. ໄປອາບນ້ຳກັນເດີທຸກຄົນ. ຕອນນີ້ເຮົາກະແລ້ວແລ້ວ ແລ້ວຕໍ່ໄປເຮົາຈະໄປກິນເຂົ້າກ່ອນ ກິນເຂົ້າເຊົ້າກ່ອນ ກໍຈະໄປເບິ່ງອີກເທື່ອໜຶ່ງວ່າຢູ່ລຸ່ມມີຫຍັງເຮັດແດ່. ໂອເຄ ໄປທຸກຄົນ ກິນເຂົ້າ. ເຮົາມາເບິ່ງກັນວ່າຄົນຕື່ນສວຍມັນເຮັດຫຍັງຢູ່ ຍັງນອນຢູ່. ຊວນກັນຖ່າຍຄລິບມັນກໍບໍ່ຕື່ນ. ຕື່ນ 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 ຕື່ນ. Good morning ຕູ້ຝ້າຍ. ເຮັດຫຍັງ? ເຮັດວິດີໂອ. ໂອ້ ວິດີໂອຊະບໍ? ເຮົາຈະມາເຮັດເຂົ້າຈີ່ກິນ ເຂົ້າຈີ່ປີ້ງ. ໄປກິນກັນທຸກຄົນ. ເຮົາຂໍມາແປງຮ່າງກ່ອນເດີ ບາດໜຶ່ງ ຢູ່ລຸ່ມມັນຮ້ອນເກີນໄປ. ມື້ນີ້ຄິດວ່າຈັກໜ້ອຍເຮົາຈະມານັ່ງເຮັດວຽກກ່ອນ ແລ້ວກະຊິລົງໄປຊັກເກີບກັບລ້າງລົດ. ໂອເຄ ມາເຮັດວຽກກັນ. ເຮົາຈະໄປຊັກເກີບ ແລ້ວກະໄປລ້າງລົດກັນ. ນີ້ເຄື່ອງລ້າງລົດ ໄປ. ໄປຊັກເກີບ. ໂອ້ ບໍ່ຊັກ ຂີ້ຄ້ານ. ລຸກ ເຮົາຈະມາເລືອກເກີບກັນວ່າເຮົາຊິຊັກໂຕໃດແດ່. ອາເລັກຈັກຄູ່ມື້ນີ້? ແລ້ວແຕ່ເລີຍ. ດຽວເບິ່ງກ່ອນວ່າເອົາຄູ່ໃດແດ່. ມີສອງຄູ່ທີ່ຍັງບໍ່ໄດ້ຊັກ ຍັງເປື້ອນຢູ່. ເຮົາຊິໄປຊັກສອງຄູ່ນີ້. ເຮົາກໍຈະມາແກະສາຍເກີບອອກກ່ອນ ແລ້ວກໍຈະພັດເຂົ້າທາງໃນໄດ້. ຊົ່ວຊິແກະໄດ້. ທຸກຄົນ ຕອນນີ້ເຮົາກໍຕ້ອງແຊ່ປະໄວ້ກ່ອນ ເພາະວ່າມັນເປື້ອນແຮງ. ເຮົາກໍຕ້ອງແຊ່ໃຫ້ມັນກັດຄ ຄວາມເປື້ອນອອກໄປຈາກເກີບ ແລ້ວບາດນັ້ນເຮົາກໍຈຶ່ງມາພັດ. ແຕ່ຕອນນີ້ເຮົາຊິໜ້າຈະໄປລ້າງລົດກ່ອນ ເພາະວ່າຢ້ານຕາເວັນຊິຕົກດິນກ່ອນ ແລ້ວມັນຊິມືດກ່ອນ. ເຮົາກໍວ່າປະສົມນ້ຳຢາລ້າງລົດກ່ອນເນາະ. ອັນນີ້ ໂອ້ ຕາຍ ນ້ຳຖືກໜ້າ. ອັນນີ້ເອົາໄວ້ນີ້ກ່ອນ. ອັນນີ້ແພເຊັດລົດກັບອຸປະກອນ ມີສະບູໃນນີ້ແລ້ວ. ໄປ ໄປ. ນ້ຳມາແລ້ວຫວາ? ນ້ຳມາແລ້ວ. ມັນຊິປຽກແທ້ ປຽກເບິດແທ້. ຄົນເຊັດລົດຂອງເຮົາ. ຂຶ້ນມາຈາກຝັນ ທີ່ມີເຈົ້າໃນນັ້ນ. ໄປທຸກຄົນ ໄປເບິ່ງຕໍ່ໄປວ່າເຮົາຈະເຮັດຫຍັງ. ນັ້ນກໍຄື ອອກກຳລັງກາຍ. ໄປເຈີກັນເລີຍ. ມາອອກກຳລັງກາຍຢູ່ໜ້າບ້ານ. ເຮົາຊິມາອອກກຳລັງກາຍຈັກໜ້ອຍໜຶ່ງ ແລ້ວກະຊິໄປກິນເຂົ້າ ແລ້ວກະພັກຜ່ອນ ເພາະວ່າມື້ນີ້ເມື່ອຍຫຼາຍແລ້ວ. ເຮົາຈະໄປເລີ່ມກັນເລີຍ. ທຸກຄົນ ສາມເຊັດແລ້ວໂດດເຊືອກ ຍັງຊິຫຼິ້ນຫຼາຍທ່າອີກ. ເບິ່ງເຫື່ອ ບໍ່ໄຫວແລ້ວ ແຕ່ກໍຕ້ອງໄປຕໍ່. ຊິມາ ແລະ ແຂ່ງກັນເດີ ໜຶ່ງ ສອງ ສາມ. ໃຫ້ເບິ່ງສີໜ້າ. ເມື່ອຍ ເມື່ອຍແລ້ວຫວາ ສອງຮອບເມື່ອຍແລ້ວຫວາ ກາກແທ້. ມັນເປັນອີ່ຫຍັງທີ່ຍາກຫຼາຍ. ເດ້ທຸກຄົນ ຕອນນີ້ເຮົາກໍຈຳເປັນຕ້ອງໄດ້ເອົາໂທລະສັບຖ່າຍເນາະ ເພາະວ່າແບັດກ້ອງເຮົາເບິດ. ແລ້ວກະຕອນນີ້ເຮົາຫຼິ້ນກິລາແລ້ວ ແລ້ວເຮົາຊິໄປກິນເຂົ້າແລງ. ໂອເຄ ແລ້ວມື້ນີ້ມີຫຍັງຈະເວົ້າບໍ່ກ່ຽວກັບໂຄວິດ? ກະມີຫຼາຍເລື່ອງຢູ່ ກະເວົ້າກ່ຽວກັບເລື່ອງແບບການໄປການມາຫັ້ນແຫຼະເນາະ. ບາງຄົນກໍອາດຈະມັກອອກໄປຫຼິ້ນນອກອີ່ຫຍັງ ແຕ່ວ່າຊ່ວງນີ້ກໍຢາກໃຫ້ຜ່ອນໆລົງ ເພາະວ່າມັນກະອັນຕະລາຍແດ່. ຄັນເຮົາບໍ່ຮັກໂຕເອງ ກະບໍ່ມີໃຜຊິຮັກເຮົາແລ້ວຫັ້ນນະ. ເວົ້າຕໍ່ນະ ທຸກຄົນກະຢາກໃຫ້ຢູ່ບ້ານແຫຼະເນາະ ເພາະວ່າຮັກສາຕົວເອງ ແລະ ອີກຢ່າງກະຮັກສາຄອບຄົວນຳ. ຖ້າສົມມຸດວ່າອອກໄປນອກບ້ານເນາະ ເຮົາກະບໍ່ຮູ້ວ່າມີຫຍັງຈະເກີດຂຶ້ນ ແຕ່ຖ້າມີຫຍັງເກີດຂຶ້ນກະ ທັງເຮົາກະຊິເສຍໃຈ ຫຼືວ່າຄົນທີ່ຮັກເຮົາກະຊິເສຍໃຈເນາະ. ນັ້ນກະພາກັນຊ່ວຍກັນຢູ່ບ້ານ ເພື່ອຄົນທີ່ເຮົາຮັກ ແລະກະຄົນທີ່ວ່າກຳລັງຫາວິທີຊ່ວຍເຫຼືອເຮົາ ກະຄືແພດໝໍຫຍັງແຫຼະເນາະ. ປະມານນັ້ນ. ມີຫຍັງບໍ່? ຈົບ. ບໍ່ເວົ້າຫຍັງຫວາ? ຄັນຈຳເປັນຕ້ອງອອກໄປບ້ານອີ່ຫຼີເນາະ ກະພົກເຈວລ້າງມື ຫຼື ອີ່ຫຍັງໄປ. ແລະ ສຳຄັນສຸດກໍຄື ຄັນຍັງບໍ່ໄດ້ລ້າງມືໃຫ້ສະອາດ ຢ່າສູ່ເອົາມາແຕະໜ້າເນາະ ເພາະມັນຈະຕິດເຮົາ. ໃຫ້ລ້າງມືໃຫ້ສະອາດກ່ອນຊິຈັບໜ້າຈັບຕາເດີທຸກຄົນເດີ. ເປັນຫ່ວງນະ. ເຢ້ ໂອເຄ Peace Peace ຈົບ. ຂອບໃຈທຸກຄົນທີ່ເບິ່ງຈົນຈົບ ແລ້ວກະ ຢ່າລືມກົດ Subscribe ແລ້ວກະຢ່າລືມກົດໄລ ກົດແຊໃຫ້ແດ່ເດີ. ຢູ່ແຕ່ບ້ານພາກັນເຮັດຫຍັງແດ່? ມີກິດຈະກຳຫຍັງເຮັດແດ່ ເວລາທີ່ຢູ່ບ້ານ ຫຼືວ່າພາກັນຮຽນໜັກ ຮຽນອອນລາຍເນາະ? ມີຫຍັງຢາກຄອມເມັນກໍສາມາດຄອມເມັນໄວ້ຢູ່ໃຕ້ກ້ອງຄລິບນີ້ໄດ້. ໂອເຄທຸກຄົນ, ຕອນນີ້ຈະຂໍໂຕໄປນອນກ່ອນເດີ. ບາຍບາຍ. Love you.